ພິ່ນວ່າຢ່ານອນຕື່ນສາຍ, ຢ່າອາຍທຳກິນ, ຢ່າໝິ່ນເງິນນ້ອຍ, ຢ່າຄອຍວາດສະໜາ. ສຸກສະບາຍດີພໍ່ແມ່ພີ່ນ້ອງທຸກຜູ້ທຸກຄົນ. ມື້ນີ້ເຮົາກໍບໍ່ມີຫຍັງຫຼາຍ ມາຫໍ່ສົ້ມເນື້ອງົວກັນແລ້ວເດີຈ້າ. ນີ້ເນາະຈ້າທຸກຄົນ ກໍຈະມີໃບຕອງ ແລ້ວກໍໃສ່ໃບໝາກຍົມ ຫຼືວ່າໃສ່ໃບມະຍົມ ແລ້ວກໍໃສ່ພິກເນາະທຸກຄົນ. ຫໍ່ໆໆ ເພິ່ນວ່າ ເອົາ ມາເດີທຸກຄົນ ມາຮັບຊົມຮັບຟັງ ນີ້ລະເນາະທຸກຄົນ. ກໍຂອບຄຸນຫຼາຍໆເນາະ ເຮົາກໍເຮັດກິນເອງທຸກຢ່າງເນາະທຸກຄົນ ບໍ່ຈຳເປັນຕ້ອງໄປຊື້ໄປອີ່ຫຍັງເນາະທຸກຄົນ. ຖ້າອີ່ຫຍັງເຮັດໄດ້ກໍເຮັດເອງເນາະທຸກຄົນ ກະຈະປະມານນີ້ເນາະທຸກຄົນ. ຜູ້ໃດສົນໃຈກໍສັ່ງມາໄດ້ເດີທຸກຄົນ. ນີ້ເນາະ ກໍຈະພໍປະມານນີ້ເນາະທຸກຄົນ. ເອົາຈ້າ ມາຮັບຊົມ ເຮົາກໍຈະເຮັດໄປເລື້ອຍໆເນາະທຸກຄົນ. ນີ້ຈ້າ ຍາມມື້ເຊົ້າເຮົາກະໄດ້ລຸກໜຶ້ງເຂົ້າໜຶ້ງນ້ຳ ເຮັດແນວຢູ່ແນວກິນກ່ອນໄປທຳງານເນາະທຸກຄົນ. ຫຼັງຈາກເລີກງານກໍຈະກັບມາ ກະວົນວຽນແບບນີ້ລະເນາະທຸກຄົນ. ນີ້ເດີຈ້າ ກໍຈະເປັນຫໍ່ປະມານນີ້ເນາະທຸກຄົນ. ນີ້ຈ້າ ບາງຄົນເພິ່ນກໍວ່າ ເຮົານະເຮັດອີ່ຫຍັງກໍບໍ່ເປັນວ່າຊັ້ນ. ໂອ້ຍ ຈັກແມ່ນວ່າແນວອີກ ເອົາຫຍັງມາເບິ່ງເນາະທຸກຄົນເນາະ. ນີ້ລະເນາະ ທຸກຢ່າງເປັນຄົນເຮັດເອງເດີຈ້າ ສີມືລ້ວນໆເລີຍ. ແຊບບໍ່ແຊບບໍ່ຮູ້ເນາະ ກໍຕ້ອງ